ວັນທີ 17 ພະຈິກ 2025 ທີ່ເດີ່ນກິລາຫຼັກ 16 ໄດ້ມີການແຂ່ງຂັນກິລາປະເພດແລ່ນລານ, ເຊິ່ງມີການແຂ່ງຂັນທັງໝົດເຈັດລາຍການຄື ລາຍການ 10,000 ແມັດຍິງ, 200 ແມັດຍິງ, 200 ແມັດຊາຍ, 2,000 ແມັດວິບາກຍິງ, 3,000 ແມັດວິບາກຊາຍ, 4x400 ແມັດຍິງ ແລະ 4x400 ແມັດຊາຍ. ສຳລັບຜົນການແຂ່ງຂັນລາຍການ 10,000 ແມັດຍິງ, ຫຼຽນຄຳໄດ້ແກ່ກະຊວງປ້ອງກັນປະເທດ, ຫຼຽນເງິນຈຳປາສັກ, ຫຼຽນທອງແດງເຊກອງ, 200 ແມັດຍິງ, ຫຼຽນຄຳຄຳມ່ວນ, ຫຼຽນເງິນອຸດົມໄຊ, ຫຼຽນທອງແດງແຂວງວຽງຈັນ, 200 ແມັດຊາຍ, ຫຼຽນຄຳແຂວງວຽງຈັນ, ຫຼຽນເງິນສະຫວັນນະເຂດ, ຫຼຽນທອງແດງກະຊວງປ້ອງກັນປະເທດ, 2,000 ແມັດວິບາກຍິງ, ຫຼຽນຄຳນະຄອນຫຼວງວຽງຈັນ, ຫຼຽນເງິນເຊກອງ, ຫຼຽນທອງແດງຄຳມ່ວນ, 3,000 ແມັດວິບາກຊາຍ, ຫຼຽນຄຳແຂວງວຽງຈັນ, ຫຼຽນເງິນຈຳປາສັກ, ຫຼຽນທອງແດງຜົ້ງສາລີ, 4x400 ແມັດຍິງ, ຫຼຽນຄຳແຂວງຄຳມ່ວນ, ຫຼຽນເງິນນະຄອນຫຼວງວຽງຈັນ, ຫຼຽນທອງແດງສະຫວັນນະເຂດ ແລະ 4x400 ແມັດຊາຍ, ຫຼຽນຄຳກະຊວງປ້ອງກັນປະເທດ, ຫຼຽນເງິນສະຫວັນນະເຂດ, ຫຼຽນທອງແດງນະຄອນຫຼວງວຽງຈັນ. ພາຍຫຼັງສຳເລັດການແຂ່ງຂັນກໍໄດ້ມີພິທີມອບຫຼຽນລາງວັນໃຫ້ນັກກິລາທີ່ໄດ້ຮັບລາງວັນໃນຄັ້ງນີ້ອີກດ້ວຍ.